ດົນໆກໍພາກັນເຂົ້າມາໃນເມືອງເທື່ອໜຶ່ງ ດົນແທ້ດົນວ່າພຸ້ນລະ ຈັ່ງວ່າພາກັນເຂົ້າມາ. ທີ່ມານີ້ກໍບໍ່ແມ່ນມາຫຼິ້ນໃດ ມາເພາະວ່າມີວຽກຈຳເປັນຊື່ໆ. ແຕ່ວ່າເທື່ອມາຫຼິ້ນຫັ້ນກໍມີຄືກັນ ແຕ່ວ່າສ່ວນໜ້ອຍ. ຢູ່ໃນຕົວເມືອງນີ້ຫ່າງຈາກເຮືອນແມ່ຍ່າຂ້ອຍປະມານ 30 ຫາ 40 ກິໂລແມັດ. ຄັນວ່າຂຶ້ນທາງດ່ວນກໍໃຊ້ເວລາປະມານ 10 ປາຍນາທີຮອດ, ຄັນວ່າໄປທາງທຳມະດາກໍຢາກຊ້າໜ້ອຍໜຶ່ງ. ພາຫະນະທີ່ໃຊ້ຢູ່ຈີນນີ້ສ່ວນຫຼາຍເຂົາຈະມັກໃຊ້ລົດໄຟຟ້າ, ຄັນວ່າລົດຈັກກໍເປັນລົດຈັກໄຟຟ້າ. ເຂົ້າມາໃນເມືອງແລ້ວສ່ວນຫຼາຍເຫັນແຕ່ລົດຈັກໄຟຟ້າ ເພາະວ່າມັນປະຢັດແລ້ວກໍສະດວກດີ. ບໍ່ສະເພາະແຕ່ຢູ່ໃນເມືອງດອກ, ຢູ່ແຖວບ້ານແມ່ຍ່າຂ້ອຍຫັ້ນກໍຄືກັນ ເພາະວ່າຢູ່ຈີນເຂົານິຍົມໃຊ້ລົດໄຟຟ້າຫຼາຍເດ້. ຫຼັງຈາກນັ້ນຈຸຂ້ອຍກໍໄດ້ເຂົ້າມາໃນງານ. ງານນີ້ບໍ່ແມ່ນງານແຕ່ງເດີ້, ເບິ່ງຄືວ່າຄ້າຍງານແຕ່ງ ແຕ່ວ່າບໍ່ແມ່ນ. ມາຮອດແລ້ວຂ້ອຍກໍຮີບເຂົ້າຫ້ອງນ້ຳ ເພາະວ່າຂ້ອຍຫັ້ນປວດບ່າວແຕ່ຕອນນັ່ງລົດແທັກຊີພຸ້ນ. ກ່ອນຈະເຂົ້າຫ້ອງນ້ຳຫັ້ນ ຂ້ອຍກໍມີຄວາມລຸ້ນໆ ແລ້ວກໍຕື່ນເຕັ້ນໜ້ອຍໜຶ່ງ, ຂ້ອຍເຈາະປາຍປານວ່າຢ້ານລະເບີດຈະແຕກຫັ້ນ ເພາະວ່າຫ້ອງນ້ຳສາທາຢູ່ຈີນຫັ້ນຂຶ້ນຊື່ເລື່ອງອັນນັ້ນຫັ້ນໜ້ອຍໜຶ່ງ. ແຕ່ວ່າບາດເຂົ້າໄປແລ້ວກໍເອົາໄຄໂລ່ງອົກ ເພາະວ່າມັນປົກກະຕິດີ. ອອກຈາກຫ້ອງນ້ຳມາແລ້ວ ຈຸຂ້ອຍກໍມາຊອກກິນນ້ຳຮ້ອນຢູ່ນີ້ຫັ້ນ ມີກ໊ອກນ້ຳຮ້ອນນ້ຳເຢັນພ້ອມ. ແລະທີ່ເຫັນຄົນມາລວມກັນຫຼາຍໆຢູ່ນີ້ຫັ້ນ ແມ່ນເຂົາມາເລືອກບ່ອນຈອດລົດ. ບາດນັ້ນຈຸຂ້ອຍກໍເຂົ້າໄປນັ່ງຢູ່ຕັ່ງຢູ່ໃນຫັ້ນ ໄປນັ່ງຖ້າລໍຄິວ. ນັ່ງຖ້າດົນເຕີບ ແຕ່ຍັງບໍ່ຮອດຄິວຈຸຂ້ອຍຈັກເທື່ອ. ຂ້ອຍກໍເລີຍອອກມານອກມານັ່ງຈິບນ້ຳຮ້ອນ ເພາະວ່າຂ້ອຍຫັ້ນນະເມົາລົດ. ນັ່ງຢູ່ນອກດົນເຕີບ ເຂົ້າໄປແລ້ວກໍຍັງບໍ່ຮອດຄິວຕົວເອງຈັກເທື່ອ ກໍເລີຍວ່ານອນຢູ່ຕັ່ງຫັ້ນເລີຍຊະ ເພາະວ່າຄົນມັນກໍເອົາໜ້ອຍໆລະ. ຂ້ອຍກໍນອນຫຼິ້ນໂທລະສັບຢູ່ເທິງຕັ່ງຫັ້ນດົນເຕີບ ຈົນວ່າອ້າຍອັນນັ້ນລະມາເອີ້ນຂ້ອຍ. ໜ້າຈະແມ່ນຮອດຄິວຂ້ອຍລະ ລະບອກໃຫ້ໄປໂຊນນັ້ນ. ຂ້ອຍລະບອກວ່າຜົວຂ້ອຍໄປແລ້ວ. ເຮັດທຸລະແລ້ວ ແລ້ວເບິດລະ ຈຸຂ້ອຍກໍໄດ້ພາກັນອອກມາຍ່າງເລາະຢູ່ນອກ. ຢູ່ແຖວນີ້ນີ້ໜ້າຈະເປັນຈຸດໃຈກາງຂອງເມືອງ ເພາະວ່າຄົນມາຫຼາຍໆ. ສູນການຄ້າຕ່າງໆ ຫຼືວ່າຮ້ານອາຫານຫັ້ນ ສ່ວນຫຼາຍຈະຢູ່ແຖວນີ້ເບິດລະ. ຕອນໄປນີ້ກໍບໍ່ໄດ້ເອົາເຟີກັດໄປນຳ ເພາະວ່າຊ່ວງນີ້ຫັ້ນຍາມໜາວ ໄປລະຢ້ານໄປຕິດພະຍາດ ເພາະວ່າດຽວນີ້ອາກາດໜາວຫັ້ນ ຜູ້ນ້ອຍມັກເຈັບມັກເປັນ ເປັນຫວັດເປັນໄອຫຼາຍເດ້. ຂະໜາດວ່າບໍ່ມັກໄປເລາະຢູ່ແຕ່ເຮືອນກໍຍັງວ່າບໍ່ມ່ວນໄດ້ເປັນຄືເກົ່າ ເພາະວ່າອາກາດໜາວ. ເຫັນຮ້ານນ້ຳຊານົມແລ້ວກໍພາກັນແລ່ນໄປຊື້ຊານົມຈອກໜຶ່ງ. ອັນນີ້ນີ້ກໍຈະເປັນຊັ້ນໃຕ້ດິນ. ເຫັນແບບນີ້ແລ້ວກໍຮູ້ສຶກວ່າຄົນຈີນຫັ້ນເຂົາໃຊ້ພື້ນທີ່ ໃຊ້ແຜ່ນດິນໄດ້ຄຸ້ມຄ່າຂະໜາດ. ຢູ່ຊັ້ນໃຕ້ດິນນີ້ກໍຈະເປັນຊຸບເປີມາເກັດແຫ່ງໜຶ່ງໃຫຍ່ໆ ຊຸບເປີມາເກັດນີ້ນະ. ເຂົ້າມາປະຕູໜ້າໂຊນທຳອິດທີ່ຈະຕ້ອງເຈີເລີຍກໍຄືຂະໜົມຫວານ ເປັນປະເພດຂອງຫວານ. ໜ້າຈະແມ່ນເຂົາຫາກໍຈະມາຂາຍ ເພາະວ່າຂ້ອຍມາຜ່ານມາແຕ່ລະເທື່ອຫັ້ນບໍ່ເຫັນ. ໜ້າຈະແມ່ນໃກ້ຈະຮອດເຂົ້າຊ່ວງກຸດຈີນແລ້ວເດ້ ເຂົາກໍເລີຍວ່າເອົາເຄື່ອງເອົາອັນໃດເຂົ້າມາເພີ່ມ. ຖັດຈາກຂອງຫວານແລ້ວກໍຈະເປັນໝາກໄມ້. ຊ່ວງນີ້ຫັ້ນເປັນລະດູການແຫ່ງເຊີຣີກັບສະຕໍເບີຣີເດ້ ຫຼາຍໆ. ລາຄາກໍພໍຟັງ ບໍ່ແພງປານໃດ. ແລ້ວກໍຍັງມີໝາກໄມ້ທີ່ເຂົາປອກແລ້ວກໍແພັກຢູ່ກັບອີກ ແຕ່ວ່າຂ້ອຍຫັ້ນບໍ່ຄ່ອຍມັກກິນປານໃດ. ໝາກໄມ້ນີ້ກໍໂຄດຫຼາກຫຼາຍຊະນິດ, ບາງອັນນີ້ຂ້ອຍກໍບໍ່ເຄີຍເຫັນຈັກເທື່ອ. ແທ້ລະບໍ່ ຢູ່ລາວບໍ່ເຄີຍເຫັນ ແຕ່ວ່າມາຈີນນີ້ນະ ແນວບໍ່ເຄີຍເຫັນກໍໄດ້ເຫັນໝາກໄມ້ນີ້ນະ ມີແຕ່ແນວແປກໆ. ຄວາມວ່າໃຫຍ່ຂອງຊຸບເປີມາເກັດນີ້ນະ ມີເຄື່ອງກິນເຄື່ອງໃຊ້ຄົບຈົບທຸກຊະນິດຢູ່ທີ່ນີ້ທີ່ດຽວເລີຍ. ມີຜັກ ມີຊີ້ນ ມີໝາກໄມ້ ມີເຜືອກ ມີມັນ ແລ້ວກໍອາຫານທະເລທຸກຢ່າງເລີຍ. ແຕ່ວ່າຂ້ອຍຫັ້ນຈະບໍ່ຊື້ ເພາະວ່າຜັກຫັ້ນແມ່ຍ່າຂ້ອຍກໍປູກຫຼາຍແລ້ວຢູ່ເຮືອນ. ເປັນປະເພດຊີ້ນ ກະດູກ ອັນໃດກໍມີຈົນວ່າເຕັມຕູ້ເຢັນ. ແລ້ວໂຊນໝາກໄມ້ຫັ້ນກໍຍັງມີຢູ່. ຖັດຈາກໂຊນໝາກໄມ້ກໍຈະເປັນໂຊນຜັກໂຊນເຫັດ. ແລ້ວຂ້ອຍມາແຕ່ລະເທື່ອຫັ້ນນະ ຂ້ອຍຈະມັກຊື້ມັນດ້າງ. ມັນດ້າງນີ້ກໍຈະເປັນມັນດ້າງກ່ຳ ແລ້ວກໍມັນດ້າງໄຂ່. ຢູ່ນີ້ຫັ້ນມີຮອດເຜືອກຮອດມັນ ອັນເຫຼືອງໆຫັ້ນແມ່ນໝາກອັນໃດເກາະ ໝາກປານຫຼີ ໝາກເກົາລັດ. ຄົນຈີນເຂົາເຈົ້າຮ້ອງວ່າປານໜີ ແຕ່ວ່າຄົນລາວຮ້ອງເກົາລັດ ຫຼືວ່າໝາກກໍໃຫຍ່. ແຕ່ວ່າອັນນີ້ຫັ້ນເຂົາແກະເອົາເປືອກອອກ ເອົາແຕ່ຂ້າງໃນມັນມາຂາຍ. ຖັດມາອີກກໍຈະເປັນໂຊນເຄື່ອງກິນຂອງຄາວແບບນີ້. ຜ່ານມາຫັ້ນບໍ່ເຄີຍເຫັນ ກໍໜ້າຈະແມ່ນເຂົາຫາກໍເອົາມາ. ຂ້ອຍກໍໄດ້ຊື້ຕີນໄກ່ໜ້ອຍໜຶ່ງກ່ອນ.